ສະບາຍດີຊຸມເຈົ້າ ພົບກັນອີກເນາະ ທັງສອງ. ສະບາຍດີຊຸມເຈົ້າ ມື້ນີ້ທາງຊ່ອງໄມຕີແຊນແນວ ພາຊຸມເຈົ້າມາຢ້ຽມຢາມເຈີຈຽງເນາະພີ່ນ້ອງເນາະ ມາເບິ່ງທິວທັດທຳມະຊາດ ທິວທັດທຳມະຊາດທີ່ຄົນສ້າງຂຶ້ນພີ່ນ້ອງ. ໄປເຈີຈຽງເນາະມື້ນີ້ເນາະ ເປັນຈັ່ງໃດ ລືມໜ້າລືມຕາກັນແລ້ວບໍ່ພີ່ນ້ອງ? ນີ້ເນາະ ມາເບິ່ງທາງຫຼັງເນາະ. ເຊັ່ນເກົ່າເຊັ່ນເຄີຍພີ່ນ້ອງ ມາເທື່ອໃດກໍມີຄວາມປະທັບໃຈເນາະ ອິນເຕີເຣສ ກ່ຽວກັບວັດທະນະທຳ ຫຼືວ່າການດຳລົງຊີວິດບ້ານເຂົາ ແລະ ການກິນຢູ່ທຳມະຊາດ ກໍຄືການຈັດລະບຽບເນາະ ການຈັດລະບຽບບ້ານເຂົາ. ນີ້ໂຮງແຮມເນາະ ເປັນໂຮງແຮມບ່ອນພັກເດີພີ່ນ້ອງ ເປັນບ່ອນພັກເຊົ່າ ປາຍສັ້ນນີ້ແຫຼະ. ມາພົບກັນເຊັ່ນເກົ່າເຊັ່ນເຄີຍນະພີ່ນ້ອງ ບໍ່ໄດ້ມີຫຍັງມາຝາກ ກໍມີແຕ່ຮູບພາບ ແລະ ວິດີໂອທີ່ງາມໆ ກ້ອງບໍ່ແຈ້ງປານໃດກໍຢ່າ ກ້ອງບໍ່ແຈ້ງບໍ່ງາມ ຈິດໃຈງາມນະພີ່ນ້ອງ. ຄົນບໍ່ຫຼໍ່ບໍ່ສວຍ ແຕ່ຈິດໃຈງາມ ບໍ່ອາບນ້ຳກໍງາມ. ນີ້ເນາະພີ່ນ້ອງເນາະ ມາເບິ່ງ ມື້ນີ້ໄດ້ມີໂອກາດນະພີ່ນ້ອງ ໄດ້ມີໂອກາດມາໃນງານເນາະ ໃນງານໜຶ່ງແລ້ວໜຶ່ງເສັ້ນທາງ ຕາມການມອບໝາຍ ກໍເລີຍໄດ້ມາຢ້ຽມຢາມແຫຼະພີ່ນ້ອງ ໄດ້ບັນທຶກໄວ້ ຖືເປັນ ໜຶ່ງກໍເປັນຫຼັກຖານ ອັນທີສອງກໍເປັນຜົນງານທີ່ເຮົາໄດ້ມາ ອັນທີສາມກໍເປັນປະສົບການທີ່ເຮົາໄດ້ສຳຜັດ ແລະ ອັນທີສີ່ກໍເປັນບົດຮຽນ ສິ່ງໃດທີ່ເຮົາໄດ້ຈາກການມານອກປະເທດນະ ກໍຄືນ້ອງເຫັນນີ້ ພວກທີ່ນ້ອງເຫັນນີ້ເນາະ ພວກຊຸມເຈົ້າເຫັນນີ້ ກໍມາແຂວງເຈີຈຽງ ກໍຄືວ່າມາຈີນນີ້ມັນກະປາສະຈາກບໍ່ໄດ້ເນາະ ມີແຕ່ຕຶກ ປາສະຈາກຕຶກບໍ່ໄດ້ເນາະ. ມື້ນີ້ກໍແດດ ມີແດດຫຼາຍເນາະ ບ້ານເຂົາກໍມີຕົ້ນໄມ້ ທຳມະຊາດ ສິ່ງແວດລ້ອມ ແລະ ການຮັກສາລະບົບນິເວດ. ໂອ້ ແດດແຮງ. ເປັນຈັ່ງໃດພີ່ນ້ອງ ຢ້ຽມຢາມຖາມຂ່າວກັນ ຢູ່ດີມີແຮງບໍ່? ຈາກຄລິບທີ່ແລ້ວໄດ້ໄປສິບສອງປັນນາເນາະ ໄປກອດບາໄສ ຢູ່ດີກິນຫວານ ກໍໄກ່ຢາກເຂົ້າມາໄຂ ກໍໄກ່ຢາກເຂົ້າມາໄຂເນາະ. ມັນມາມື້ນີ້ເຈີຈຽງ ແລະ ຍັງຫຼາຍບ່ອນ ຝາກຕິດຕາມແດ່ເດີພີ່ນ້ອງ ເພື່ອໃຫ້ເປັນຜົນງານ ເປັນຜົນງານທີ່ໄດ້ບັນທຶກໄວ້ໃນຊ່ອງຢູທູບແຊນແນວ ໄມຕີແຊນແນວ. ສະບາຍດີຊຸມເຈົ້າເນາະ ເປັນຈັ່ງໃດກໍກົດໄລກົດແຊ ເພື່ອເປັນກຳລັງເອິກກຳລັງໃຈແດ່ເດີພີ່ນ້ອງເດີ. ເຮົາສຽງໄທ ໄທສາລະວັນເນາະພີ່ນ້ອງ ໄທສາລະວັນເຮົາງາມເດ້ເນາະ. ທີ່ອາດຈະບໍ່ມ່ວນນວນຫູ ແຕ່ກໍບໍ່ເປັນຫຍັງ ຕຳໜິຕິຊົມມາໄດ້ເດີພີ່ນ້ອງເດີ. ນີ້ແຫຼະ ພາພີ່ນ້ອງມາເບິ່ງ ເຮົາບໍ່ໄດ້ໄປປະເທດອື່ນ ບໍ່ໄດ້ໄປອາເມລິກາອີ່ຫຍັງ ເບິ່ງປະເທດຈີນເຮົາ ປະເທດຈີນ ປະເທດໃກ້ເຮືອນຄຽງນີ້ແຫຼະເນາະ ມີຊາຍແດນຕິດຈອດກັນເນາະ. ຝາກເປັນກຳລັງໃຈແດ່ເດີ ດຽວຈະພາໄປທ່ຽວຊົມ ຈະນຳຊິມີຄລິບພາໄປທ່ຽວຊົມໄທເດ້ ໄປທ່ຽວປະເທດໄທ ທ່ຽວໄທ ທ່ຽວຫວຽດບໍ່ ທ່ຽວປະເທດລາວເຮົາກໍວ່າກັນໄປພີ່ນ້ອງ ຖ້າມີໂອກາດ ຖ້າໄດ້ຮັບໂອກາດຈາກຜູ້ໃຫຍ່ເນາະ. ຖ້າເປັນຈັ່ງໃດກໍ ເຮົາກໍມີຕິຊົມຕິດຕາມກັນນີ້ໄດ໋ ໃຫ້ກຳລັງເອິກກຳລັງໃຈກັນນີ້ໄດ໋ ກົດໄລກົດແຊກັນນີ້ເດີ ບໍ່ວ່າຫຍັງດອກເນາະ. ສະໜັບສະໜູນ ຈັ່ງໃດກໍຂໍອ້ອນວອນພວກຈິດໃຈ ຫຼື ຫົວໂປ້ມືເຈົ້າເດີ ຫົວໃຈ ຫຼື ຫົວໂປ້ມືຫັ້ນ ຄລິກເບິ່ງແດ່ ແລ້ວກໍຫົວໂປ້ມືຫັ້ນ ກົດແດ່ ກົດໄລແດ່ ກົດແຊແດ່ ພີ່ນ້ອງຫາແດ່ເດີ. ມານີ້ກໍເປັນຫວັດແດ່ເນາະ ໂອ້ຍ ອາກາດມັນເປັນຫວັດຕອນຂຶ້ນຍົນພີ່ນ້ອງ. ເອົາ ຂໍຈົບຄລິບເທົ່ານີ້ເດີພີ່ນ້ອງເດີ ຂໍຈົບຄລິບກ່ອນ ບາຍບາຍ.